ຍາທ່ານໄລ ຍາທ່ານບົວລຽນ ຍາທ່ານຫຼາຍໆຍາທ່ານ ທີ່ເພິ່ນໄດ້ເດີນທາງມາເປັນປະມຸກເປັນປະທານ ໄດ້ເປັນຜູ້ທີ່ວ່ານຳພາຄະນະສົງ ນຳພາອອກຕົນຍາດໂຍມ ຄະນະບໍລິຫານວັດລາວທຳມະລັດຕະນາລາມແຫ່ງນີ້ ຖືວ່າທຸກທ່ານນັ້ນເປັນຜູ້ມີບຸນໄວ້ກ່ອນແລ້ວ ມີບຸນໄວ້ແຕ່ດຽວນີ້ ອະນາຄົດຕະການໃນພາຍພາກໜ້າ ບຸນຂອງທຸກທ່ານນັ້ນ ເປັນບຸນເພີ່ມທະວີຂຶ້ນ ເປັນບຸນຫຼາຍຂຶ້ນ ຄືກັນກັບມຸງຄຸນລະສູດຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ທຸກທ່ານໄດ້ກ່າວວ່າ ນະໂມຕັດສະ ພະຄະວະໂຕ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ອະລະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ໂດຍພະອົງເອງ. ອັນນີ້ຖືວ່າທຸກທ່ານນັ້ນເປັນຜູ້ມີບຸນແທ້ ເປັນຜູ້ມີບາລະມີອັນແກ່ກ້າ. ມື້ນີ້ເຮົາໄດ້ນຳກຸນລະບຸດ ນຳລູກ ນຳຫຼານ ນຳເອີ້ນວ່າຜູ້ທີ່ຈະມາອຸປະສົມບົດບວດໃນພະພຸດທະສາສະໜາ ຜູ້ນີ້ຖືວ່າກ່ອນທີ່ຈະມາບວດ ແຕ່ສະໄໝພຸດທະການ ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາເພິ່ນຈະບວດໃຫ້ ໂດຍເອຫິ ພິກຂຸ ອຸປະສຳປະທາ. ເອຫິ ພິກຂຸ ອຸປະສຳປະທານັ້ນ ສະໄໝພຸດທະການເພິ່ນຈະບວດງ່າຍ ເພາະວ່າພະພຸດທະເຈົ້າເພິ່ນເລັງເຫັນຍານວ່າ ຜູ້ໃດທີ່ຈະມາຕັດສະຮູ້ອະນຸດຕະລະສຳມາສຳໂພທິຍານໄດ້ ເພິ່ນຈະຮູ້ແຈ້ງເຫັນຈິງ ແລ້ວຜູ້ນັ້ນຈະໄດ້ບວດງ່າຍ. ແຕ່ວ່າເພິ່ນຍົກໃຫ້ສົງເປັນໃຫຍ່ ຫຼັງຈາກເພິ່ນປະລິນິບພານແລ້ວ ຖືວ່າສົງເປັນໃຫຍ່. ມີຄະນະສົງ ເຊິ່ງມີພະອຸປັດຊາ ມີພະກຳມະວາຈາຊ້າຍຂວາ ແລ້ວກໍມີຄະນະສົງສີ່ອົງຂຶ້ນໄປ ເອີ້ນວ່າຄະນະສົງ ເຊິ່ງເປັນສົມມຸດຕິສົງທີ່ຈະນຳພວກທ່ານນັ້ນມາອຸປະສົມບົດໃນພັດທະສີມາໜ່ວຍນີ້ ຫຼື ຫຼັງນີ້ ເປັນສິມທີ່ຂອດສຳເລັດແລ້ວ ເປັນໜ່ວຍສິມທີ່ຖືກຕ້ອງຕາມພະທຳພະວິໄນທຸກຢ່າງ. ທຸກທ່ານນັ້ນມາເອົາຕົ້ນບຸນ ມາເອົາ